ສອງຄົນນີ້ ເມຍນັ່ງກາງນີ້ ຜົວເປັນຄົນຂັບ ແລ້ວກໍໃສ່ໝາກກ້ວຍທາງໜ້ານີ້. ອັນນີ້ກຳລັງຮຽນບໍ່ ຫຼືວ່າເປັນແຕ່ດົນແລ້ວນີ້? ກຳລັງຮຽນເລີຍ. ເອີ ກຳລັງຮຽນ. ເຮົາບໍ່ຮູ້. ຕາມບໍລິເວນໜ້າບ້ານເພິ່ນ ຫຼືວ່າຫຼັງບ້ານເພິ່ນ ຢູ່ທາງເຂດນີ້ນີ້ ຈະມີແຕ່ຂຸມບອມພີ່ນ້ອງເນາະ. ກາບທັກທາຍສະບາຍດີ ສະຫວັດດີພໍ່ແມ່ພີ່ນ້ອງເໝິດສູ່ຄູ່ສູ່ຄົນຄືເກົ່າ. ຍິນດີຕ້ອນຮັບທຸກຄົນເຂົ້າສູ່ຊ່ອງບ່າວໂໜດພາເລາະພີ່ນ້ອງ. EP ນີ້ບ່າວໂໜດກຳລັງຈະເດີນທາງໄປເມືອງສະໝວຍ ແຂວງສາລະວັນພີ່ນ້ອງ. ແຕ່ວ່າກ່ອນຈະເດີນທາງໄປຮອດເມືອງສະໝວຍນີ້ ບ່າວໂໜດຈະພາພໍ່ແມ່ພີ່ນ້ອງມາແວ່ເບິ່ງຂົວອູ່ພີ່ນ້ອງເນາະ. ຂົວອູ່ຂົວນີ້ນີ້ເປັນຂົວແຕ່ສະໄໝສົງຄາມໂຮຈິມິນພີ່ນ້ອງເນາະ. ຂົວອູ່ນີ້ເປັນຂົວທີ່ວ່າເພິ່ນສ້າງຂຶ້ນໃນສະໄໝສົງຄາມໂຮຈິມິນ. ສະໄໝນັ້ນພີ່ນ້ອງ ເສັ້ນທາງເສັ້ນນີ້ນີ້ ແຕ່ເມືອງອຸທຸມພອນເຊໂນພີ່ນ້ອງ ຈົນມາຮອດທາງເມືອງນອງນີ້ ບໍລິເວນເສັ້ນທາງເສັ້ນນີ້ນີ້ຈະເປັນເສັ້ນທາງໂຮຈິມິນທັງໝົດເລີຍເນາະ. ຈະເປັນເສັ້ນທາງທີ່ວ່າເພິ່ນເອົາໄວ້ໃຊ້ໃນສົງຄາມແຕ່ສະໄໝກ່ອນພີ່ນ້ອງເນາະ. ແລະ ຂົວນີ້ຄືກັນ ເປັນຂົວອູ່ແຕ່ສະໄໝສົງຄາມ ແລະ ກະເປັນຂົວທີ່ວ່າເອົາໄວ້ຂ້າມນ້ຳ ແມ່ນ້ຳເຊໂປນພີ່ນ້ອງ. ແລະ ມາໃນປັດຈຸບັນນີ້ ຂົວນີ້ກາຍເປັນສະຖານທີ່ທ່ອງທ່ຽວໃຫ້ກັບນັກທ່ອງທ່ຽວ ບໍ່ວ່າຈະເປັນຝັ່ງລາວ ຝັ່ງໄທ ຫຼືວ່າຄົນຕ່າງປະເທດທີ່ວ່າມາທ່ຽວກ່ຽວກັບສະຖານທີ່ທ່ອງທ່ຽວກ່ຽວກັບປະຫວັດສາດພີ່ນ້ອງເນາະ. ນອກຈາກນີ້ນີ້ ເສັ້ນທາງມານີ້ກໍຍັງມີຮ່ອງຮອຍອາວຸດສົງຄາມ ບໍ່ວ່າຈະເປັນຂົວເຊບັງຫຽງພີ່ນ້ອງເນາະ. ຂົວເຊບັງຫຽງນີ້ກໍເປັນອີກຂົວໜຶ່ງເນາະ ເຫຼືອແຕ່ເສົາພີ່ນ້ອງ. ຕາມເສັ້ນທາງທີ່ວ່າຈະມາຫວຽດນາມຈະເປັນມີຮ່ອງຮອຍກ່ຽວກັບປະຫວັດສາດແຕ່ກ່ອນພີ່ນ້ອງເນາະ. ແຕ່ວ່າມາໃນປັດຈຸບັນນີ້ ເຂົາເຈົ້າໄດ້ສ້າງຂົວໃໝ່ມາແລ້ວພີ່ນ້ອງເນາະ ກໍຄືຂົວປູນ ຂົວດິນ ຂົວປູນ ທາງເສັ້ນນັ້ນ ຂົວຄອນກຣີດເນາະ ເປັນຂົວຫຼັກໆທີ່ວ່າເຂົາເຈົ້າໃຊ້ໃນປັດຈຸບັນ. ແຕ່ຂົວທີ່ບ່າວໂໜດຖ່າຍທຳໃຫ້ພີ່ນ້ອງໄດ້ເບິ່ງ ຂົວອູ່ນີ້ແມ່ນຊາວບ້ານເຂົາເຈົ້າໃຊ້ສຳລັບໄປໄຮ່ໄປສວນພີ່ນ້ອງເນາະ ສຳລັບເອົາໄວ້ຂ້າມຕາມໝູ່ບ້ານຊື່ໆພີ່ນ້ອງ. ໂຕນີ້ເຂົາເຈົ້າກໍຈົ່ງໄວ້ເດ້ເນາະ ເພາະວ່າມັນບໍ່ໄດ້ຖືກທຳລາຍໃນຊ່ວງສົງຄາມ ເຂົາກໍປະໄວ້ ກາຍເປັນສະຖານທີ່ທ່ອງທ່ຽວໃນປັດຈຸບັນພີ່ນ້ອງເນາະ. ແລະ ຂ້າງໜ້ານີ້ກໍເປັນແມ່ນ້ຳເຊໂປນ. ແມ່ນ້ຳເຊໂປນນີ້ເປັນແມ່ນ້ຳສາຍຫຼັກໆທີ່ວ່າຄົນລາວເຮົາ ແລະ ກໍຄົນຫວຽດນາມພີ່ນ້ອງເນາະໃຊ້. ນີ້ ແມ່ນ້ຳເຊໂປນນີ້ມັນໄຫຼມາແຕ່ປະເທດຫວຽດນາມ ແລະ ໄຫຼເຂົ້າເມືອງສະໝວຍ ແຂວງສາລະວັນພີ່ນ້ອງ ແລ້ວກໍໄຫຼເຂົ້າຫວຽດນາມ ແລ້ວໄຫຼມາໃສ່ແຂວງສະຫວັນນະເຂດ. ຫຼັງຈາກນັ້ນກໍໄຫຼໄປໃສ່ເຊບັງຫຽງ ໄຫຼອອກສູ່ແມ່ນ້ຳຂອງນັ້ນເອງເນາະ. ເປັນແມ່ນ້ຳສາຍຫຼັກຂອງຄົນໃນເຂດນີ້. ຊາວບ້ານຢູ່ໃນເຂດນີ້ນີ້ ຄືໝູ່ບ້ານນີ້ກໍຄືໝູ່ບ້ານໜຶ່ງພີ່ນ້ອງ ທີ່ວ່າເພິ່ນໃຊ້ນ້ຳເຊໂປນເນາະ. ຫຼັກໆກໍຄືນ້ຳເຊໂປນນີ້ແຫຼະເນາະ ທີ່ວ່າໃຊ້ອາບ ໃຊ້ຫາຢູ່ຫາກິນຕ່າງໆ ພີ່ນ້ອງເນາະ. ໃຊ້ທຳການກະເສດຕ່າງໆ ກໍຄືແມ່ນ້ຳເຊໂປນນີ້ແຫຼະພີ່ນ້ອງເນາະ. ເຮືອຢູ່ໃນເຂດນີ້ທີ່ຊາວບ້ານເຂົາເຈົ້າໃຊ້ ຈະເປັນເຮືອອາວຸດສົງຄາມພີ່ນ້ອງເນາະ ເປັນຊາກສົງຄາມແຕ່ສະໄໝກ່ອນ ແລະ ຊາວບ້ານເຂົາເຈົ້ານີ້ຈະເອົາເສດຊາກສົງຄາມນີ້ພີ່ນ້ອງ ບໍ່ວ່າຈະເປັນເສດຊາກເຄື່ອງບິນບໍ່ພີ່ນ້ອງ ເສດຊາກລົດຖັງບໍ່ເນາະ ເອົາມາເຮັດເປັນເຮືອພີ່ນ້ອງເນາະ ເປັນເຮືອໃຊ້ໃນປັດຈຸບັນ. ເຫັນບໍ່ ສາມສີ່ລຳຈອດຢູ່ລຸ່ມນີ້ແມ່ນໝົດເລີຍພີ່ນ້ອງເອີຍເນາະ ແມ່ນໝົດເລີຍ. ເດີນທາງກັນຕໍ່ພີ່ນ້ອງ. ດຽວນີ້ບ່າວໂໜດກໍບໍ່ຮູ້ວ່າຈະຈັກໂມງຈຶ່ງຈະຮອດເມືອງສະໝວຍ ແຂວງສາລະວັນ. ແຕ່ວ່າກ່ອນຈະເດີນທາງໄປຮອດພຸ້ນ ບ່າວໂໜດຈະຖ່າຍທຳວິຖີຊີວິດຊາວບ້ານຕາມຖະໜົນຫົນທາງ ຫຼືວ່າບັນຍາກາດຕາມຖະໜົນຫົນທາງໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງອີກເທື່ອໜຶ່ງເນາະ. ຝາກຕິດຕາມຮັບຊົມເດີພີ່ນ້ອງ. ນີ້ຄືເຂດເມືອງນອງແລ້ວເດີພີ່ນ້ອງເນາະ. ເພິ່ນຈະມີປ້າຍໂຕນີ້ໃສ່ເນາະ ກໍຄືປ້າຍຊາວເມືອງນອງຍິນດີຕ້ອນຮັບພີ່ນ້ອງເນາະ. ເຂດເມືອງນອງນີ້ເປັນເຂດທີ່ວ່າຊາວບ້ານເຂົາເຈົ້າມັກເຮັດກ່ຽວກັບການກະສິກຳພີ່ນ້ອງເນາະ ບໍ່ວ່າຈະເປັນປູກຝັງພີ່ນ້ອງ ລ້ຽງສັດຕ່າງໆ ກໍຢູ່ເຂດເມືອງນອງນີ້ແຫຼະພີ່ນ້ອງເອີຍເນາະ. ເຫັນບໍ່ ຕາມໝູ່ບ້ານນີ້ ໝູ່ບ້ານນີ້ຈະຢູ່ຕາມແລວພູ ສາຍພູຫຼວງໄປພີ່ນ້ອງເນາະ. ຕາມສາຍພູຫຼວງນີ້ຈະເປັນອັນຫວ່າງປູກຝັງຂອງຊາວບ້ານເຂົາເຈົ້າ ກໍຄືໝາກກ້ວຍ ຫຼັກໆຄືໝາກກ້ວຍພີ່ນ້ອງ ແລ້ວກໍເປັນມັນສຳປະຫຼັງເນາະ ຢູ່ທາງເຂດນີ້ ແລ້ວກໍມີເຂົ້າພີ່ນ້ອງເນາະ ແລະ ຍັງອີກຫຼາຍໆຢ່າງ. ນອກຈາກນັ້ນນີ້ ຊາວບ້ານເຂົາເຈົ້າຍັງພາກັນລ້ຽງສັດພີ່ນ້ອງເນາະ. ສັດລ້ຽງເຂົາເຈົ້ານີ້ແມ່ນງົວ ຄວາຍ ແບ້ ພີ່ນ້ອງ. ທາງເຂດນີ້ເຂົາຈະລ້ຽງຫຼາຍ ແຕ່ສິນຄ້າ ແລະ ສິນຄ້ານີ້ເປັນໝາກກ້ວຍ ເປັນພືດພັນຕ່າງໆນີ້ ບາງສິນຄ້າກໍສົ່ງໄປຫວຽດນາມ ບາງສິນຄ້າກໍສົ່ງໄປໄທ. ຫຼັກໆນີ້ຄືໝາກກ້ວຍນ້ຳພີ່ນ້ອງເນາະ ກ້ວຍນ້ຳວ້ານີ້ສົ່ງໄປໄທເດີພີ່ນ້ອງ ກັບສົ່ງໄປຫວຽດນາມເນາະ. ບັນຊວນ ສະບາຍດີ. ໂອ້ ສະບາຍດີ ສະບາຍດີ. ໂອ້ ນີ້ຄືກິດຈະວັດປະຈຳວັນ ໄປໄຮ່ໄປສວນມາແລ້ວ ມາຕຳຫູບບາດນີ້. ອັນນີ້ກຳລັງຮຽນບໍ່ ຫຼືວ່າເປັນແຕ່ດົນແລ້ວນີ້? ກຳລັງຮຽນເລີຍ. ເອີ ກຳລັງຮຽນ. ເຮົາບໍ່ຮູ້. ເພິ່ນຕຳຫູບພີ່ນ້ອງ. ນີ້ແມ່ນລາຍຫຍັງເພິ່ນຮ້ອງເອື້ອຍ? ທາງບ້ານຊຸເຈົ້າຮ້ອງລາຍຫຍັງ? ພໍ່ໂນດບໍ່ເປັນພາສາເພິ່ນພີ່ນ້ອງ ບໍ່ເກັ່ງປານໃດ. ບໍ່ຮູ້ພາສາ. ບໍ່ຮູ້ເພິ່ນກໍບໍ່ຮູ້ພາສາ ທາງພາສາລາວເຮົາ ຮູ້ຈຳໜ້ອຍໜຶ່ງເນາະ. ພໍໄດ້ແຕ່ສື່ສານເອົາ. ນີ້ຄືກິດຈະວັດປະຈຳວັນຂອງຄົນໃນຊົນເຜົ່າເຮົາ ຜູ້ຍິງໃນຊົນເຜົ່າພີ່ນ້ອງເນາະ. ເພິ່ນກຳລັງຮຽນຮູ້ກ່ຽວກັບການຕຳຫູບເນາະ ເຮັດເປັນແພສິ້ນ ແພສິ້ນແບບຊີ້ນີ້ ລາຍແບບນີ້ນີ້ຈະເປັນລາຍທາງເມືອງນອງພີ່ນ້ອງເນາະ. ລາຍຊົນເຜົ່າທາງເມືອງນອງກໍຄືລາຍຊົນເຜົ່າບຣູ ຊົນເຜົ່າມັງກໍພີ່ນ້ອງເນາະ. ທາງເຂດນີ້ເພິ່ນຈະພາກັນຕຳຫູບ ຫຼັງຈາກແລ້ວໄຮ່ແລ້ວສວນແລ້ວພີ່ນ້ອງເນາະ. ແລະ ຍາມວ່າງໆກໍຕ້ອງໄດ້ມາຮຽນຕຳຫູບ. ອັນນີ້ຄືໜ້າທີ່ຫຼັກໆຂອງຜູ້ຍິງໃນຊົນເຜົ່າເນາະ. ກ່ອນຈະເອົາມາຕຳມາຊີ້ໄດ້ກໍຍາກເຕີບພີ່ນ້ອງ. ເອົາມາເຂົ້າອັນເຄື່ອງຕຳນີ້ກໍຍາກເຕີບ 3 ຫາ 4 ມື້ຈຶ່ງໄດ້ເນາະ. ມາອິ້ວເອົາຝ້າຍເຂົາສາກ່ອນພີ່ນ້ອງເອີຍເນາະ. ເປັນໂຮງແບບຊີ້ເລີຍ. ເຮັດໄດ້ຈັກມື້ແລ້ວ? ມື້ນີ້ ຫາກໍເລີ່ມມື້ນີ້ບໍ່? ເອົາ ຂໍຖ່າຍທຳໄດ້ເລີຍ ນີ້ແຫຼະ ເປັນລາຍຂອງຊົນເຜົ່າ ເພິ່ນຫາກໍຮຽນເຮັດພີ່ນ້ອງ ຫາກໍຮຽນເຮັດມື້ນີ້ ເພິ່ນອາຍກ້ອງ. ເອົາ ເຮັດເລີຍ ເຮັດເລີຍ. ຖືວ່າຍາກເຕີບເນາະ ລາຍມັນຊັບຊ້ອນເນາະ. ເພິ່ນຖ່າຍ ທາງໃດກໍຢູ່ເທິງເຮືອນ. ອັນນີ້ຄືລົດຂົນສົ່ງ ລົດຂົນສົ່ງຢູ່ທາງຫວຽດນາມເຮົາ ຫຼືວ່າທາງເຂດຊາຍແດນ ເພິ່ນຈະໃຊ້ລົດແບບຊີ້ພີ່ນ້ອງ. ອັນນີ້ກໍຄືລົດຂອງຫວຽດນາມເລີຍໄດ໋ເນາະ ເປັນລົດຂົນສົ່ງ. ເຂົາຈະໃຊ້ຂົນກ້ວຍ ຂົນສັດລ້ຽງຕ່າງໆ ພີ່ນ້ອງເນາະ ກໍໃຊ້ລົດອັນນີ້ເນາະ ເຫັນບໍ່? ເຂົາຈະໄປຕໍ່ອັນທ້າຍນີ້ອອກມາ ຕໍ່ທ້າຍອອກມາເພື່ອໄວ້ຂົນກ້ວຍພີ່ນ້ອງເນາະ ໄວ້ຂົນກ້ວຍ. ທາງໜ້າກໍຄືກັນເດ້ ໄປສອງຄົນນີ້ເມຍນັ່ງນີ້ແລ້ວໄດ໋ນີ້ ໄປສອງຄົນນີ້ເມຍນັ່ງກາງນີ້ ຜົວເປັນຄົນຂັບ ແລ້ວກໍໃສ່ໝາກກ້ວຍທາງໜ້ານີ້ ທາງຫຼັງນີ້ເນາະ ແລ້ວກໍໃສ່ທາງໜ້ານຳ ເຫັນບໍ່? ຈອດໂຄງເຫຼັກໃສ່ພີ່ນ້ອງເອີຍເນາະ. ອ້າວ ນີ້ຄືວິຖີຊີວິດຂອງຄົນໃນຊົນເຜົ່າ ຫຼືຄົນໃນເຂດເມືອງນອງພີ່ນ້ອງ. ເຮົາຈະພົບເຫັນຫຼາຍໃນຊ່ວງນີ້ ຂົນກ້ວຍຂາຍຕາມບໍລິເວນໜ້າບ້ານເພິ່ນ ຫຼືວ່າຫຼັງບ້ານເພິ່ນ ຢູ່ທາງເຂດນີ້ນີ້ ຈະມີແຕ່ຂຸມບອມພີ່ນ້ອງເນາະ. ນີ້ກໍຄືຂຸມບອມໄດ໋ ຂຸມບອມ ຫຼືຂຸມລະເບີດນັ້ນເອງພີ່ນ້ອງ. ທາງເຂດນີ້ຈະຫຼາຍເນາະ ຂຸມອັນນີ້ນີ້. ແຕ່ກ່ອນນະເລິກກວ່ານີ້ພີ່ນ້ອງ ຂຸມບອມນີ້ເລິກກວ່ານີ້ເນາະ. ຊາວບ້ານເຂົາເຈົ້າມາຢູ່ແລ້ວ ເຂົາເຈົ້າຄ່ອຍຖົມໄປ ຫຼືວ່າດິນມັນເຈື່ອນຖົມຂຶ້ນພີ່ນ້ອງເອີຍເນາະ ກໍເຮັດໃຫ້ຂຸມອັນນີ້ນີ້ມັນຕື້ນກວ່າເກົ່າເນາະ. ອັນນີ້ຄືຮ່ອງຮອຍກ່ຽວກັບສົງຄາມ ແຕ່ສະໄໝສົງຄາມໂຮຈິມິນພີ່ນ້ອງເນາະ ເປັນຂຸມບອມ. ທາງພຸ້ນກໍແມ່ນໝົດພີ່ນ້ອງ ທາງຫຼັງກໍແມ່ນໝົດເລີຍ. ສະບາຍດີ ບັນຊວນ ສະບາຍດີ. ອັນນີ້ກໍແມ່ນນີ້ ເປັນຂຸມບອມໝົດພີ່ນ້ອງເນາະ ຕ່າງແຕ່ວ່າອັນນັ້ນແລ້ວ ມັນຕື້ນຂຶ້ນມາແລ້ວພີ່ນ້ອງເອີຍເນາະ. ຢູ່ຕາມເຂດນີ້ນີ້ເປັນເຂດພູດອຍພີ່ນ້ອງ ເຂດເມືອງນອງເປັນເຂດພູດອຍເນາະ ເປັນເຂດທີ່ວ່າເຮົາຕ້ອງຂຶ້ນຕາມພູໄປ. ເສັ້ນທາງຢູ່ໃນເຂດເມືອງນອງນີ້ເປັນເສັ້ນທາງພູດອຍເລີຍພີ່ນ້ອງ. ຖ້າວ່າເຮົາຈະເຂົ້າໄປເມືອງນອງນີ້ ເຮົາຕ້ອງຂຶ້ນຕາມຕີນພູໄປແບບຊີ້ແຫຼະ ຄ່ອຍຂີ່ຂຶ້ນໄປ. ຊ່ວງນີ້ເຂົາກຳລັງເຮັດພະລັງງານລົມ ຫຼືວ່າກັງຫັນລົມໃຫຍ່ນັ້ນເອງ. ຢູ່ທາງລາວເຮົານີ້ກໍມີຫຼາຍພີ່ນ້ອງເນາະ, ຢູ່ທາງໄທນີ້ກໍມີຫຼາຍຄືກັນ. ແຕ່ວ່າຢູ່ທາງລາວເຮົານີ້ ຕາມຊາຍແດນລາວຫວຽດນາມນີ້ ຈະເປັນອັນສວນກັງຫັນລົມໃຫຍ່ທັງໝົດເລີຍໄດ໋ພີ່ນ້ອງເອີຍເນາະ. ຕອນນີ້ເພິ່ນກຳລັງພັດທະນາ. ພູຂ້າງໜ້ານີ້ຈະເປັນພູທີ່ວ່າຊາວບ້ານເຮັດກ່ຽວກັບກະສິກຳພີ່ນ້ອງ, ປູກຝັງຕ່າງໆເນາະ, ຈະເປັນປູກໄມ້ຄາລິບປັດ ປູກຕົ້ນກ້ວຍນ້ຳພີ່ນ້ອງເນາະ, ກ້ວຍນ້ຳວ້ານັ້ນເອງ ແລ້ວກະມີມັນຕົ້ນພ້ອມ ຫຼືວ່າມັນສຳປະຫຼັງ. ຕາມຫົວພູນີ້ຈະແມ່ນສວນປະຊາຊົນຢູ່ໃນເຂດນີ້ທັງໝົດເລີຍພີ່ນ້ອງ. ສາຍພູນີ້ຈະເປັນສາຍພູຫຼວງທີ່ວ່າຂັ້ນລະຫວ່າງລາວກັບຫວຽດນາມນັ້ນເອງພີ່ນ້ອງເນາະ. ຝັ່ງເບື້ອງນັ້ນຈະເປັນຫວຽດນາມ, ຝັ່ງເບື້ອງນີ້ຈະເປັນລາວເຮົາເນາະ. ອາກາດຢູ່ທາງນີ້ນີ້ຈະເປັນອາກາດທີ່ວ່າໄດ້ຮັບຈາກຫວຽດນາມແດ່ພີ່ນ້ອງ, ເພາະວ່າຊ່ວງນີ້ຫວຽດນາມນີ້ຝົນຕົກ, ລາວເຮົານີ້ລະດູໜາວເນາະ, ເຮັດໃຫ້ເມືອງນອງນີ້ທັງຄຶ້ມທັງຝົນພີ່ນ້ອງເນາະ. ຈະໄດ້ສອງລະດູການເລີຍໄດ໋, ຖ້າວ່າໃຜມາເມືອງນອງຈະໄດ້ຝົນແດ່ ຈະໄດ້ໜາວແດ່ພີ່ນ້ອງເອີຍເນາະ. ຖ້າວ່າໃຜມາຫຼິ້ນເຂດນີ້ກໍຢ່າລືມຖືເສື້ອກັນຝົນມານຳໃນຊ່ວງນີ້ພີ່ນ້ອງເນາະ, ເພາະວ່າຝົນໃນເຂດເມືອງນອງນີ້ເກືອບໆວ່າຕົກຕະຫຼອດປີພີ່ນ້ອງເນາະ. ພຸ້ນ ຟ້າຄຶ້ມພຸ້ນ. ເອົາ ເສັ້ນທາງນີ້ກໍເປັນເສັ້ນທາງທີ່ວ່າເຮົາຈະຂຶ້ນໄປເມືອງນອງນັ້ນເອງ. ເຂດເມືອງນອງນີ້ຈະເປັນເຂດພູດອຍພີ່ນ້ອງ, ສະນັ້ນເສັ້ນທາງນີ້ຈະເປັນເສັ້ນທາງເລາະລຽບຕາມຕີນພູໄປແບບຊີ້ເນາະ. ຊ່ວງນີ້ເພິ່ນກໍກຳລັງພັດທະນາອັນກ່ຽວກັບໄຟຟ້າກັງຫັນລົມພີ່ນ້ອງເນາະ, ກໍເລີຍວ່າຫົນທາງມັນກໍຈະເປ່ເພແດ່ ແລ້ວກໍບາງໝ່ອງກໍຈະລຳບາກພີ່ນ້ອງ, ກໍຄືໝ່ອງນີ້ນີ້ແມ່ນໝ່ອງທີ່ວ່າເຂົາເຈົ້າຂຶ້ນພູກັນເນາະ. ເປັນເສັ້ນທາງທີ່ຂຶ້ນພູ ຈະກວ້າງແດ່ ແຕ່ວ່າລຳບາກພີ່ນ້ອງ. ຖ້າວ່າໃຜມາຖືກຊ່ວງລະດູຝົນ ກໍລະມັດລະວັງເນາະ, ເພາະວ່າຈະມີນ້ຳປ່າ ຈະມີດິນຖະຫຼົ່ມພີ່ນ້ອງເອີຍ, ດິນເຈື່ອນຢູ່ທາງເຂດນີ້ໄດ໋. ມາທ່ຽວກໍລະມັດລະວັງກັນເດີພີ່ນ້ອງເດີ. ຖ້າວ່າຢາກມາທ່ອງມາທ່ຽວກໍມາໄດ້ເນາະ, ບໍ່ວ່າຈະເປັນພີ່ນ້ອງທາງຝັ່ງໄທ ຫຼືວ່າຕ່າງປະເທດກໍມາໄດ້ພີ່ນ້ອງເອີຍ. ທາງເຂດເມືອງນອງເພິ່ນເປີດໃຫ້ທ່ອງທ່ຽວເນາະ, ຈະມີໝູ່ບ້ານ ໝູ່ບ້ານໜຶ່ງເປັນໝູ່ບ້ານມັງກໍພີ່ນ້ອງເອີຍເນາະ. ຊາວມັງກໍນີ້ເຂົາເຈົ້າເປີດເປັນໝູ່ບ້ານທ່ອງທ່ຽວເລີຍ. ລົດຂ້າງໜ້ານີ້ແມ່ນລົດເພິ່ນຈະຂົນເຄື່ອງໄປຂາຍຢູ່ທາງເຂດເມືອງນອງພຸ້ນພີ່ນ້ອງ. ບືນຂຶ້ນເທົ່າໃດຄ່ອຍ ກໍອັດເຄື່ອງເຕັມເລີຍ ເພິ່ນຄ່ອຍຂຶ້ນ. ອັນນີ້ຄືພໍ່ຄ້າຄົນລາວເຮົາພີ່ນ້ອງເອີຍເນາະ ທີ່ເຂົາເຈົ້າຊື້ເຄື່ອງໄປຂາຍຢູ່ໃນເມືອງນອງ. ເຂົາເປີດເປັນຮ້ານຂາຍເຄື່ອງສົ່ງ. ຫຼັງຈາກທີ່ວ່າເຄື່ອງໝົດ ເຂົາກໍຕ້ອງໄປຊື້ຢູ່ໃນຕົວເມືອງພຸ້ນແຫຼະພີ່ນ້ອງ, ຢູ່ເມືອງເຊໂປນພຸ້ນແຫຼະເນາະ ໄປຂາຍ. ໂອ້ ແມ່ນເບິດເລີຍ. ເຮົາແນມລົງໄປລຸ່ມໆພຸ້ນ ຈະເຫັນເຮືອນກັບອັນໂຮງຮຽນເຂົາເຈົ້າພີ່ນ້ອງເນາະ. ເປັນເນີນຊັນເຕີບໄດ໋ຢູ່ຫວ່າງນີ້ນະ. ເຮົາແນມລົງໄປຈະເປັນພູລົງໄປເລີຍພຸ້ນບໍ່. ເສັ້ນທາງນີ້ມັນຈະຢູ່ລຽບຕາມຕີນພູລົງໄປພີ່ນ້ອງເອີຍ. ນີ້ຄືເສັ້ນທາງໂຮຈິມິນ ໄດ້ເກືອບ 100 ປີແລ້ວແຫຼະ ເສັ້ນທາງເສັ້ນນີ້ນີ້. ເມື່ອກ່ອນນີ້ເຂົາຈະໃຊ້ເສັ້ນທາງເສັ້ນນີ້ແຫຼະ ລຳລຽງອາວຸດຍຸດໂທປະກອນຕ່າງໆ ໃນການເຮັດເສິກສົງຄາມແຕ່ສະໄໝກ່ອນ ຄືສົງຄາມໂຮຈິມິນນັ້ນເອງ. ເຂົາຈະຮັກສາໄວ້ເດ້ ເສັ້ນທາງເສັ້ນນີ້ນີ້ ທາງອັນແຂວງສະຫວັນນະເຂດຈະຮັກສາໄວ້ເປັນອັນສະຖານທີ່ທ່ອງທ່ຽວກ່ຽວກັບປະຫວັດສາດພີ່ນ້ອງເນາະ. ເສັ້ນທາງນີ້ແມ່ນເສັ້ນທາງໄດ້ອາຍຸປະມານເກືອບ 100 ປີແລ້ວພີ່ນ້ອງເນາະ, ເກືອບ 100 ປີແລ້ວນີ້. ເຂົາຈະເອົາຫີນພູເນາະ ເອົາຫີນພູມາເຮັດເປັນຫົນທາງ. ຖ້າວ່າໃຜມາຫຼິ້ນຢູ່ທາງເຂດເມືອງນອງນີ້ ເຮົາຈະເຫັນໂລດເວລາເຮົາຂຶ້ນມາພີ່ນ້ອງເນາະ. ເວລາເຮົາຂຶ້ນມາທີ່ວ່າຈະເຂົ້າໄປເມືອງນອງນີ້ ເສັ້ນທາງນີ້ຈະຢູ່ເບື້ອງຂວາມື ຖ້າວ່າໃຜມາແຕ່ເມືອງເຊໂປນເດີພີ່ນ້ອງ. ຖ້າວ່າໃຜມາແຕ່ທາງອັນສາລະວັນເນາະ ເສັ້ນທາງນີ້ຈະຢູ່ເບື້ອງຊ້າຍມືເນາະ. ເພິ່ນຈະຮັກສາໄວ້ ອະນຸລັກໄວ້ ເພື່ອວ່າໃຫ້ຄົນລຸ້ນຫຼັງພີ່ນ້ອງ ຫຼືວ່າໃຫ້ນັກທ່ອງທ່ຽວ ບໍ່ວ່າຈະເປັນພີ່ນ້ອງທາງຝັ່ງໄທ ຈາກຕ່າງປະເທດເນາະ ທີ່ວ່າເຂົ້າມາທ່ຽວລາວນີ້ເນາະ ເຂົ້າມາເບິ່ງມາຊົມໄດ້ພີ່ນ້ອງ. ບໍ່ໄດ້ເກັບຄ່າໃຊ້ຈ່າຍ ບໍ່ໄດ້ມີປີ້ເຂົ້າຊົມເດີພີ່ນ້ອງເນາະ. ເປັນເສັ້ນທາງທີ່ວ່າເພິ່ນອະນຸລັກໄວ້. ເອົາ ນີ້ກໍຄືບັນຍາກາດລະຫວ່າງທາງທີ່ບ່າວໂນດໄດ້ຖ່າຍທຳໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງເນາະ. ເສັ້ນທາງເສັ້ນນີ້ຢູ່ໃນບ້ານນາລົງເກົ່າພີ່ນ້ອງ, ຢູ່ໃນບ້ານນາລົງເກົ່າເດີ. ຖ້າວ່າໃຜຢາກມາຫຼິ້ນກໍມາໄດ້ພີ່ນ້ອງ. ເດີນທາງກັນຕໍ່ພີ່ນ້ອງເອີຍເນາະ. ນີ້ແຫຼະກໍຄືບັນຍາກາດຕາມຖະໜົນຫົນທາງທີ່ບ່າວໂນດໄດ້ຖ່າຍທຳໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງ. ໃນຊ່ວງນີ້ນີ້ເປັນຊ່ວງທີ່ວ່າເມືອງນອງໄດ້ຮັບສອງລະດູການເລີຍ ຈະເປັນອາກາດໜາວແດ່ ແລ້ວກະທັງຝົນແດ່ພີ່ນ້ອງ. ຝົນນີ້ຈາກຫວຽດນາມເດ້ ອາກາດຝົນນີ້ໄດ້ຮັບຈາກຫວຽດນາມເລີຍ. ໝູ່ບ້ານຢູ່ເຂດນີ້ນີ້ຈະເປັນໝູ່ບ້ານຊົນເຜົ່າບຣູເດີພີ່ນ້ອງເນາະ ແລ້ວກະມີມັງກໍແດ່ພີ່ນ້ອງ ມີຕາໂອ້ຍແດ່ຢູ່ທາງເຂດນີ້ເນາະ ຈະຢູ່ປົນເປກັນໄປ. ເຮືອນຊານເພິ່ນນີ້ຈະເປັນເຮືອນໄມ້ແບບນີ້ເລີຍ. ເຮືອນໄມ້ໂບລານ.